ພາກລັດ ແລະ ອົງການຈັດຕັ້ງສາກົນຮ່ວມປຶກສາຫາລືເພື່ອປະກອບສ່ວນໃນການພັດທະນາເສດຖະກິດສັງຄົມ ກໍຄືເປົ້າໝາຍການພັດທະນາແບບຍືນຍົງ ແລະ ຊ່ວຍເຫຼືອສັງຄົມດ້ວຍຫຼາຍຮູບແບບ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນເປັນກ້າວໆ. ໃນວັນທີ 5 ມີນາ 2026 ນີ້, ກົມພັດທະນາການບໍລິຫານລັດໄດ້ຈັດກອງປະຊຸມພົບປະລະຫວ່າງພາກລັດ ແລະ ອົງການຈັດຕັ້ງສັງຄົມລາວປະຈຳປີ 2025 ຂຶ້ນ ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີຜູ້ຕາງໜ້າຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວິສຸກ ພົມພິທັກ ໄດ້ກ່າວວ່າ, ວຽກງານອົງການຈັດຕັ້ງສັງຄົມ, ເວົ້າສະເພາະບັນດາສະມາຄົມ ແລະ ມູນນິທິ ແມ່ນອົງການຈັດຕັ້ງສັງຄົມທີ່ມີບົດບາດສຳຄັນ, ເປັນວຽກງານໜຶ່ງທີ່ພັກ, ລັດຖະບານໄດ້ຖືເປັນວຽກສຳຄັນ ແລະ ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ. ບັນດາສະມາຄົມ, ມູນນິທິ ມີບົດບາດໃນການປະກອບສ່ວນໃນການພັດທະນາເສດຖະກິດສັງຄົມ, ສຶກສາອົບຮົມ, ເຕົ້າໂຮມຄວາມສາມັກຄີ, ຊ່ວຍເຫຼືອເຊິ່ງກັນແລະກັນ, ເພື່ອອົງການຈັດຕັ້ງສັງຄົມລາວສາມາດເຄື່ອນໄຫວຢ່າງຖືກຕ້ອງ ແລະ ສອດຄ່ອງກັບລະບຽບການ, ພ້ອມທັງມີການປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ທີ່ລັດຖະບານວາງອອກໃນແຕ່ລະໄລຍະ ໃຫ້ກ້າວສູ່ລວງເລິກ ແລະ ກວ້າງຂວາງຂຶ້ນກວ່າເກົ່າ. ໃນກອງປະຊຸມພົບປະຫາລືຄັ້ງນີ້ ເປັນການຊຸກຍູ້ສົ່ງເສີມ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ບັນດາກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງສັງຄົມ ໃນການສ້າງຕັ້ງ ແລະ ເຄື່ອນໄຫວວຽກງານອົງການຈັດຕັ້ງສັງຄົມ ຖືກຕ້ອງຕາມແນວທາງຂອງພັກ, ນະໂຍບາຍຂອງລັດ, ລັດຖະທຳມະນູນ, ກົດໝາຍ ແລະ ນິຕິກຳໃຕ້ກົດໝາຍຢ່າງເຂັ້ມງວດ ແລະ ເດັດຂາດ ເພື່ອປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມ ກໍຄືເປົ້າໝາຍການພັດທະນາແບບຍືນຍົງໃນແຕ່ລະໄລຍະ ແລະ ຊ່ວຍເຫຼືອສັງຄົມດ້ວຍຫຼາຍຮູບແບບ ເປັນຕົ້ນ ທາງດ້ານເຫື່ອແຮງ, ຄວາມຮູ້, ຄວາມສາມາດ, ທຶນຮອນ ແລະ ຊັບສິນ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນດີຂຶ້ນເປັນກ້າວໆ. ກອງປະຊຸມຄັ້ງນີ້ຍັງໄດ້ຜ່ານເນື້ອໃນດຳລັດວ່າດ້ວຍມູນນິທິ, ດຳລັດວ່າດ້ວຍສະມາຄົມ ແລະ ຄຳແນະນຳກ່ຽວກັບການຈັດຕັ້ງປະຕິບັດດຳລັດ, ຜ່ານເນື້ອໃນດຳລັດຕາປະທັບ, ແຜນງານການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະກຳມະການປະສານງານອົງການຈັດຕັ້ງສັງຄົມລາວ. ພ້ອມກັນນີ້ຍັງໄດ້ມີການວາງສະແດງຜົນງານຂອງອົງການຈັດຕັ້ງສັງຄົມລາວ ເພື່ອໃຫ້ຜູ້ເຂົ້າຮ່ວມໄດ້ທ່ຽວຊົມ ແລະ ສະໜັບສະໜູນຜະລິດຕະພັນຂອງບັນດາສະມາຄົມ ແລະ ມູນນິທິຕ່າງໆ ທີ່ສູນການຄ້າພາກຊັນ. ປັດຈຸບັນສະມາຄົມ ແລະ ມູນນິທິມີທັງໝົດຈຳນວນ 300 ກວ່າພາກສ່ວນ, ໃນນີ້ສະມາຄົມຈຳນວນ 200 ກວ່າ ແລະ ມີເກືອບ 100 ມູນນິທິທີ່ເຄື່ອນໄຫວໃນຂອບເຂດທົ່ວປະເທດ.